ເພາະການແຕ່ງງານ ຫຼື ມີເພດສຳພັນໃນໄວກ່ອນ 18 ປີ ຈະເຮັດໃຫ້ຜູ້ຍິງເສຍສຸຂະພາບ. ສ່ວນນ້ຳນົມແມ່ ນອກຈາກຈະເປັນການບຳລຸງໃຫ້ລູກເຕີບໂຕແລ້ວ, ຍັງສ້າງພູມຕ້ານທານໃຫ້ແກ່ເດັກນ້ອຍອີກດ້ວຍ. ເຂົ້າໃຈບໍ່? ເຈົ້າ ເຈົ້າ. ດຽວນີ້ກໍເອົານົມໃຫ້ລູກກິນຊາ. ແລ້ວຢ່າລືມເອົາລູກມາຫາໝໍເປັນປະຈຳເດີ. ເຈົ້າ ເຈົ້າ. ເພື່ອຈະໄດ້ຕິດຕາມສັກຢາປ້ອງກັນໃຫ້ຄົບຖ້ວນ. ໂອ້ ຂອບໃຈເດີທ່ານໝໍເດີ. ເອີ. ໂອ້ ຂ້ອຍເຂົ້າໃຈແລ້ວ. ຂອບໃຈເດີທ່ານໝໍເດີ. ສຸກກ່ອນ. ໂອ້ຍ ທ່ານຜູ້ຊົມເອີຍ, ສຸກກ່ອນເຫີມ ມັນກໍເປັນຈັ່ງຊີ້ແຫຼະ. ຂ້ອຍແຕ່ງງານແຕ່ຍັງນ້ອຍ ກ່ອນເວລາອັນຄວນ. ລູກຂອງຂ້ອຍກໍເລີຍຫົວໃຫຍ່, ທ້ອງໂຊນ, ກົ້ນລີບ, ເປັນອີ່ລອງຈອງຈ່ອຍ, ກົ້ນຂີ້ຕ່ອຍເຫຼັກໄຟ. ໂອ້ຍ ຂ້ອຍຊ່າງມັກສົງສານຕົວເອງເດ້. ໂອ້ຍ ທ່ານຜູ້ຊົມເອີຍ, ຢ່າເອົາແບບຢ່າງຄືຂ້ອຍເດີ. ມາ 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 ລູກມາຫາພໍ່ ມາ ມາ. ໂອ້ຍ ແພງ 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 ແພງ. ໂອ້ຍ ຢ່າໄຫ້ ຢ່າໄຫ້ ຢ່າໄຫ້ລູກ. ມາ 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 ມາຫາພໍ່ລູກ ມາຫາພໍ່. ໂອ້ຍ ເຮັດແນວນີ້ ບໍ່ພຽງແຕ່ເສຍກຽດເຮົາ, ແຕ່ຍັງເສຍກຽດພໍ່ແມ່ນຳ. ນອກນີ້ຍັງມ້າງເພຮີດຄອງປະເພນີອັນດີງາມຂອງລາວເຮົາອີກ. ທັງເສຍການຮຽນ, ການສຶກສາ ແລະ ບໍ່ມີຊີວິດທີ່ດີຄືໝູ່. ໂອ້ຍ ໝູ່ເພື່ອນເອີຍ, ຢ່າເຮັດຄືພວກເຮົາເດີ. ພໍ່ແມ່ບອກບໍ່ຕ້ອງໃສ່ຫູ ຕົ້ນສະໝອງຮຽນ ບໍ່ຟັງຄຳສອນຂອງຄູ ແອບຮັກຊ້ອນສອນຄູ່ ກ່ອນໄວເວລາອັນຄວນ. ລູກເກີດມາ ແຂນຂາລອຍລາຕາຕີ ຫົວໂປກກົ້ນລີບ ໂພຍໄພພະຍາດລົບກວນ ເປັນເດັກປັນຍາອ່ອນ ຍ້ອນກະທຳໃນສິ່ງບໍ່ຄວນ ສົມສູ່ກ່ອນໄວອັນຄວນ ເກີດຜົນສະທ້ອນຕາມມາ ສຸກກ່ອນເຫີມ ຊິມສຸກກ່ອນເຫີມ ສຸດທ້າຍກໍຄືບັນຫາ ສຸດທ້າຍກໍຄືນ້ຳ